ທ່ານເຄີຍພົບບັນຫາແບບນີ້ບໍ່? ເວລາທີ່ເຮົາເຈີບັນຫາໃດໜຶ່ງ ແລ້ວເຮົາບໍ່ຮູ້ວິທີທາງແກ້ໄຂ, ບໍ່ຮູ້ວ່າເຮົາຈະເວົ້າແນວໃດ, ຈະແກ້ໄຂບັນຫາແນວໃດ, ຈົນໃນທີ່ສຸດເຮົາກໍຈະກາຍເປັນຄົນທີ່ເສຍຊັບສິນ, ເສຍເງິນໃຫ້ເຂົາ. ແຕ່ພໍເລື່ອງນັ້ນຜ່ານໄປ, ເຮົາຈຶ່ງມາຄິດໄດ້ວ່າ ເອ ຖ້າຕອນນັ້ນຂ້ອຍເວົ້າແນວນີ້ ມັນກໍຈະບໍ່ເກີດເລື່ອງແບບນີ້ຂຶ້ນ ຫຼື ຂ້ອຍເວົ້າແບບນີ້ ຂ້ອຍກໍຈະບໍ່ໄດ້ເສຍເງິນ. ແຕ່ໃນສະຖານະການຈິງ ເຮົາກັບຄຶດຫຍັງບໍ່ອອກ, ເວົ້າຫຍັງບໍ່ອອກ. ເຄີຍເປັນແບບນີ້ບໍ່? ຂ້າພະເຈົ້າເຄີຍເປັນຄືກັນ. ຫຼາຍເທື່ອທີ່ເຮົາເຈີບັນຫາແລ້ວກໍຄິດຫຍັງບໍ່ອອກ ຈົນກາຍເປັນຄົນທີ່ເວົ້າຫຍັງບໍ່ໄດ້, ເປັນຄົນທີ່ປາກກຶກໄປເລີຍ. ນັ້ນເປັນເພາະເຮົາເວົ້າບໍ່ເປັນ, ສື່ສານບໍ່ເປັນ, ຄິດຫາໄອເດຍໃນຕົວເອງອອກມາເວົ້າບໍ່ເປັນ. ຖ້າຢາກພັດທະນາຕົວເອງໃຫ້ກາຍເປັນຄົນທີ່ສາມາດເວົ້າຫຍັງກໍໄດ້, ສື່ສານຫຍັງກໍເປັນ, ສາມາດແກ້ໄຂສະຖານະການບັນຫາໄດ້ຢ່າງຖືກຕ້ອງ, ໜັງສືເຫຼັ້ມນີ້ຊ່ວຍທ່ານໄດ້. ເພາະໜັງສືເຫຼັ້ມນີ້ຈະສອນວິທີການເວົ້າ, ການສື່ສານ, ການຄິດໄອເດຍໃນຫົວວ່າເຮົາຈະເວົ້າແບບໃດ, ຈະຕອບຄຳຖາມແນວໃດ, ເວົ້າແນວໃດໃຫ້ເຂົາບໍ່ກ້າປະຕິເສດເຮົາ, ສື່ສານແນວໃດໃຫ້ເຂົາຍິນຍອມໃນຕົວເຮົາດ້ວຍຄວາມຈິງໃຈ ແລະ ຖືກຕ້ອງ. ທຸກເທັກນິກການເວົ້າ ແລະ ການສື່ສານລວບລວມຢູ່ໃນໜັງສືສິລະປະການເວົ້າ ແລະ ການນຳສະເໜີຕໍ່ສາທາລະນະເຫຼັ້ມນີ້ທັງໝົດ. ທ່ານສາມາດເອົາມັນໄປຝຶກມື້ລະ 1% ໄດ້ ແລະ ທ່ານຈະກາຍເປັນຄົນທີ່ເວົ້າຫຍັງກໍເປັນ, ສື່ສານຫຍັງກໍໄດ້ ແລະ ເວົ້າໄດ້ດ້ວຍຄວາມໝັ້ນໃຈ. ສາມາດສັ່ງຊື້ໄດ້ຢູ່ໃນໃຕ້ຄອມເມັນ.